ສະບາຍດີພີ່ນ້ອງທຸກຄົນ ຂອບຄຸນພະເຈົ້າເນາະ ສຳລັບວັນນີ້ທີ່ພະອົງໄດ້ນຳມາຮຽນຮູ້ພະຄຳຂອງເຈົ້າ ແລະ ແບ່ງປັນພະຄຳຂອງເຈົ້າ ກ່ຽວກັບໃນເລື່ອງໃນວັນນີ້ ໃນການຈະອັດເດດຄຳສອນເນາະ ກ່ຽວກັບເຢຊູເປັນຜູ້ໃດໃນໂລກໃບນີ້. ຫຼາຍຄົນຢາກຮັບຄຳຕອບວ່າ ຢູ່ໃນໂລກນີ້ ພະເຢຊູເປັນຜູ້ໃດ? ແນ່ນອນ ພະເຢຊູນັ້ນຄືພະອົງມີຕົ້ນກຳເນີດ ແລະ ມີຕົ້ນ ແລະ ມີປາຍ ແລະ ພະອົງເປັນຜູ້ທີ່ສ້າງໂລກ ແລະ ເປັນຜູ້ທີ່ທຳລາຍໂລກໃບນີ້. ດັ່ງນັ້ນ ກ່ອນທີ່ພະເຢຊູລົງມາໂລກໃບນີ້ ພະເຢຊູເປັນຜູ້ໃດ? ເປັນພະບຸດຂອງພະເຈົ້າ ແລະ ເປັນພະເຈົ້າ, ເປັນຖ້ອຍຄຳ, ເປັນພະຄຳຂອງພະເຈົ້າ. ດັ່ງນັ້ນ ເຮົາໄປເບິ່ງຢູ່ໃນພະຄຳພີຍອນ ຄືໂຍຮັນນັ້ນເອງ. ໂຍຮັນບົດທີ 1 ບົດທີ 1 ຂໍ້ທີ 14 ແລ້ວກໍຂໍ້ທີ 41. ບົດທີ 1 ຂໍ້ທີ 14 ເຖິງຂໍ້ 41 ນັ້ນ ພະຄຳຊົງບັງເກີດເປັນມະນຸດ ແລະ ອາໄສຢູ່ທ່າມກາງເຮົາທັງຫຼາຍ ບໍລິບູນດ້ວຍພະຄຸນອັນແທ້ຈິງ. ເຮົາທັງຫຼາຍໄດ້ເຫັນສະຫງ່າລາສີຂອງພະອົງ ຄືສະຫງ່າລາສີທີ່ພະອົງໄດ້ຮັບໃນສະຖານທີ່ເປັນພະບຸດອົງດຽວຂອງພະບິດາເຈົ້າ. ຂອງພະບິດາເຈົ້າ. ໂຍຮັນເປັນພະຍານເຖິງເລື່ອງຂອງພະອົງ. ເພິ່ນໄດ້ປະກາດວ່າ ຜູ້ນີ້ລະຄືຜູ້ທີ່ເຮົາໄດ້ກ່າວເຖິງ ແລະ ຜູ້ທີ່ມາພາຍຫຼັງເຮົາຍິ່ງໃຫຍ່ກວ່າເຮົາ ເພາະພະອົງເປັນຢູ່ກ່ອນເຮົາແລ້ວ. ຂອບຄຸນພະເຈົ້າ. ໂຍຮັນເປັນຜູ້ໃດ? ພະຄຳໂຍຮັນ, ໂຍຮັນເປັນຜູ້ໜຶ່ງທີ່ປະກາດຂ່າວປະເສີດເລື່ອງພະເຢຊູຄຣິດ. ດັ່ງນັ້ນ ໂຍຮັນໄດ້ເວົ້າເຖິງວ່າ ພະອົງຜູ້ນີ້ຄືພະເຢຊູນີ້ເປັນພະບຸດຂອງພະເຈົ້າ, ເປັນພະຄຳ. ດັ່ງນັ້ນ ພະຄຳຂອງພະເຈົ້ານັ້ນມີກ່ອນຢູ່ແລ້ວ, ພະຄຳຢູ່ໃນພະອົງ. ພະຄຳຢູ່ໃນພະອົງ, ພະອົງເປັນພະຄຣິດທີ່ມະນຸດລໍຄອຍມານັ້ນ. ຂໍ້ທີ 11 ຈຶ່ງບອກວ່າ, ຂໍ້ທີ 11 ໄດ້ຂຽນໄວ້ວ່າ ອັນເດອາໄດ້ໄປຫາຊີໂມນອ້າຍຂອງຕົນ ຈຶ່ງບອກວ່າ ເຮົາໄດ້ພົບພະເມຊີອາ ແປວ່າພະຄຣິດ. ພະເຢຊູເປັນໃຜ? ໜຶ່ງ ຄືພະເມຊີອາ ແປວ່າພະຄຣິດ. ສອງ ຊື່ວ່າພະມີສານ້ອຍ. ສາມ ຊື່ວ່າພະຍະມິດຕະໂຍ. ນັ້ນຄືສິ່ງທີ່ມະນຸດໄດ້ຮູ້ວ່າພະເຢຊູເປັນຜູ້ໃດ ແລະ ການທີ່ພະເຢຊູເປັນຜູ້ໃດນັ້ນ ພະອົງໄດ້ມາສະເດັດມາບັງເກີດຢູ່ທີ່ໂລກມະນຸດນັ້ນ. ຄືກ່ອນທີ່ພະອົງຈະໄດ້ບັງເກີດມາທີ່ໂລກມະນຸດນັ້ນ ພະອົງເປັນຫຍັງ? ເປັນພະຄຳ. ໃນພະຄຳພີໂຍຮັນບົດທີ 1 ບົດທີ 1 ຂໍ້ທີ 1 ເຖິງ 5 ບອກວ່າ ເລີ່ມຕົ້ນນັ້ນ ພະຄຳຊົງເປັນຢູ່ແລ້ວ. ພະຄຳນີ້ຊົງສະຖິດຢູ່ກັບພະອົງ ແລະ ພະຄຳນີ້ລະຊົງເປັນພະເຈົ້າ. ແຕ່ຕົ້ນເດີມນັ້ນ ພະຄຳຊົງສະຖິດຢູ່ກັບພະເຈົ້າ. ພະເຈົ້າໄດ້ຊົງສ້າງສັບພະທຸກສິ່ງຂຶ້ນດ້ວຍພະຄຳ. ອັນໃນບັນດາສິ່ງທີ່ເປັນຂຶ້ນມາ ບໍ່ມີສິ່ງໜຶ່ງສິ່ງໃດທີ່ເປັນມາໂດຍນອກຈາກພະຄຳ. ພະຄຳນັ້ນຊົງມີຊີວິດຢູ່ໃນພະອົງເອງ ແລະ ຊີວິດນັ້ນເປັນແສງສະຫວ່າງຂອງມະນຸດ. ຄວາມສະຫວ່າງສ່ອງເຂົ້າມາໃນຄວາມມືດ ແລະ ຄວາມມືດນັ້ນກໍເອົາຊະນະຄວາມສະຫວ່າງບໍ່ໄດ້ຈັກເທື່ອ. ພີ່ນ້ອງທີ່ຮັກ ແລະ ຕົ້ນປາຍສາເຫດໜຶ່ງຄື ພະເຢຊູເປັນພະຄຳ ແລະ ບັງເກີດມາເປັນມະນຸດ. ເລີ່ມແລກທີ່ພະເຈົ້າທີ່ສ້າງໂລກທຸກຢ່າງນັ້ນ ພະອົງຢູ່ເທິງໜ້ານ້ຳ ຮ່ວມກັບພະບິດາ, ພະບຸດ ແລະ ພະວິນຍານບໍລິສຸດ. ພະອົງມີສ່ວນໃນການສ້າງໂລກ, ພະອົງເປັນພະຄຳ, ພະຄຳບັງເກີດມາເປັນມະນຸດ. ນັ້ນຄືສິ່ງທີ່ພະອົງໄດ້ທີ່ໄປທີ່ມາຂອງພະເຈົ້າ ຜູ້ທີ່ສ້າງໂລກ ແລະ ຈັກກະວານ. ແລ້ວໜຶ່ງຄືພະອົງເປັນພະຄຳ ແລະ ມາບັງເກີດເປັນ ເຂົ້າມາໃນໂລກນີ້ຫຼາຍຄັ້ງ, ໂລກໃບນີ້ບໍ່ໄດ້ຕ້ອງການພະອົງ. ດັ່ງນັ້ນມະນຸດນີ້ ຂອບຄຸນພະເຈົ້າ, ນີ້ເປັນການທີ່ເລີ່ມຕົ້ນໃນການທີ່ວ່າມະນຸດ ຄືພະເຢຊູເປັນພະຄຳ ແລະ ເປັນພະເຈົ້າ ມີສ່ວນສ້າງໂລກກັບພະບິດາ, ເພາະວ່າພະອົງຊົງສະຖິດຢູ່ກັບພະບິດາ ຢູ່ໃນພະອົງ. ດັ່ງນັ້ນ ກ່ອນທີ່ພະອົງສ້າງໂລກ ສ້າງມະນຸດຂຶ້ນມາ ໃນພະຄຳປະຖົມມະການບົດທີ 1 ນັ້ນ, ສ້າງມະນຸດຂຶ້ນມາ ພະເຈົ້າຮູ້ແລ້ວວ່າມະນຸດນັ້ນຊິທໍລະຍົດ, ມະນຸດນັ້ນຊິຫົວແຂງ, ມະນຸດນັ້ນໃຈດື້ຫູຕຶງ. ພະເຈົ້າຈຶ່ງໃຫ້ພະເຢຊູປາກົດຢູ່ໃນຍຸກສຸດທ້າຍນັ້ນ ຄືມາບັງເກີດເປັນມະນຸດ. ດັ່ງນັ້ນ ພະເຢຊູບັງເກີດຢູ່ໃສ? ພະເຢຊູເປັນພະເຈົ້າ 100% ແລະ ເປັນມະນຸດ 100% ບັງເກີດຢູ່ກັບຍິງຄົນໜຶ່ງທີ່ເປັນຍິງພົມມະຈາລີ. ສອງ ພະເຢຊູບັງເກີດຈາກຍິງບໍລິສຸດ. ຍິງບໍລິສຸດນັ້ນທີ່ໃນພະຄຳພີໄດ້ຂຽນໄວ້ ບົດທີ 1 ຂອງພະຄຳພີມັດທາຍ ບົດທີ 1 ຄືພະຄຳພີໄທຂຽນໄວ້ມັດທິວ, ພະຄຳພີລາວຂຽນວ່າມັດທາຍ ບົດທີ 1 ຂໍ້ທີ 21 ເຖິງ 22 ຈຶ່ງບອກວ່າ ນາງຈະເກີດລູກບຸດຊາຍຜູ້ໜຶ່ງ ແລະ ເຈົ້າຈະໄດ້ໃສ່ຊື່ໃຫ້ເດັກນີ້ວ່າເຢຊູ, ເພາະເພິ່ນຈະໂປດຊ່ວຍປະຊາຊົນຂອງຕົນໃຫ້ລອດພົ້ນຈາກບາບກຳຂອງເພິ່ນ. ເລື່ອງທັງໝົດທີ່ເກີດຂຶ້ນມາ ກໍເພື່ອໃຫ້ສຳເລັດຕາມທີ່ພະອົງພະຜູ້ເປັນເຈົ້າໄດ້ຊົງກ່າວໄວ້ທາງຜູ້ທຳນວາຍ. ຍິງພົມມະຈາລີ ຍິງພົມມະຈາລີຜູ້ໜຶ່ງຈະຖືພາ ແລະ ຄອດບຸດຊາຍຄົນໜຶ່ງ. ເຂົາຈະເອີ້ນຊື່ຜູ້ນັ້ນວ່າເອມານູເອນ ແປວ່າພະເຈົ້າສະຖິດຢູ່ກັບເຮົາທັງຫຼາຍ. ບົດໜຶ່ງແປວ່າພະຄຣິດ, ເອມານູເອນແປວ່າພະຄຣິດ. ຂອບຄຸນພະເຈົ້າ. ນັ້ນຄືພະເຢຊູນະ, ພະເຢຊູໄດ້ມາເກີດຢູ່ກັບຜູ້ຍິງຄົນໜຶ່ງທີ່ເປັນຍິງພົມມະຈາລີ. ຍິງພົມມະຈາລີນັ້ນໝາຍເຖິງຍິງທີ່ບໍ່ເຄີຍນອນກັບຜູ້ຊາຍຄົນໃດ. ນັ້ນຄືສິ່ງທີ່ພະເຈົ້າຈຶ່ງໄດ້ມາບັງເກີດກັບຜູ້ຍິງຄົນນີ້ ຄືຍິງພົມມະຈາລີ ເປັນເຊື້ອສາຍຄົນໜຶ່ງຂອງກະສັດດາວິດ. ດັ່ງນັ້ນ ພະຄຳພີທຸກຕອນຈຶ່ງບັງເກີດຂຶ້ນ ແລະ ເປັນຄວາມຈິງທຸກຢ່າງ ແລະ ພະຄຳພີຂຽນໄວ້ວ່າ ພະອົງຈະຊ່ວຍໄພ່ພົນຂອງພະເຈົ້າ ຂອງພະອົງ ປະຊາຊົນຂອງພະອົງອອກພົ້ນຈາກຄວາມບາບກຳ. ຄືບາບກຳສິ່ງໃດພີ່ນ້ອງ? ຄືມະນຸດເກີດມາຢູ່ໃນໂລກໃບນີ້. ໃນພະຄຳພີປະຖົມມະການນະ ທີ່ບົດທີ 3 ໄດ້ຂຽນໄວ້ວ່າ ນາງເອວານັ້ນໄດ້ກິນໝາກໄມ້ຢູ່ໃນກາງສວນນັ້ນ. ໝາກໄມ້ມີຢູ່ສອງຕົ້ນ, ຕົ້ນໜຶ່ງຄືຕົ້ນບາບ, ມີໝາກໄມ້ຢູ່ໃນກາງສວນນັ້ນ ຄືຕົ້ນຮູ້ບາບ ແລະ ຮູ້ບຸນ. ນາງເອວາກິນໝາກໄມ້ທີ່ຕົ້ນທີ່ຕົກຢູ່ໃນຄວາມບາບ. ມະນຸດກໍຕົກຢູ່ໃນຄວາມບາບທົ່ວໄປ ຍ້ອນປູ່ຍ່າຕາຍາຍຂອງເຮົາ ຄືເອີ້ນວ່າພໍ່ເຄົ້າແມ່ເດີມນັ້ນເອງ, ບັນພະບຸລຸດຂອງເຮົານັ້ນເອງ ແລະ ຕົກໃນຄວາມບາບ. ມະນຸດຢູ່ໃນໂລກໃບນີ້ກໍຕົກຢູ່ໃນຄວາມບາບ, ຕົກຢູ່ໃນການສາບແຊ່ງ. ຄວາມບາບຈິງໆທີ່ມະນຸດນີ້ພະເຈົ້າສ້າງຂຶ້ນມາ. ບັດນີ້ເມື່ອມະນຸດຕົກໃນຄວາມບາບ, ພະເຈົ້າເປັນຫ່ວງວິນຍານຂອງມະນຸດນັ້ນຈະລົງບຶງໄຟກຳມະຖານ. ພະເຈົ້າຈຶ່ງໃຊ້ພະບຸດນີ້ແຫຼະ ຄືພະເຢຊູຄຣິດນີ້ ມາປາກົດຢູ່ໃນພາວະໃນຍຸກສຸດທ້າຍ. ເຂົ້າມາປາກົດໃນຍຸກສຸດທ້າຍ ມາຫຍັງພີ່ນ້ອງ? ມາໄຖ່ບາບມະນຸດ. ມາໄຖ່ບາບມະນຸດອອກຈາກບາບກຳຄຸນໂທດ, ອອກຈາກການສາບແຊ່ງ, ອອກຈາກຜີມານຊາຕານ, ອອກຈາກທຸກຢ່າງ ແລະ ຊີວິດຫຼັງຄວາມຕາຍ ຄືໄຖ່ເຮົາອອກຈາກບຶງໄຟນະລົກເຂົ້າສູ່ສະຫວັນ. ນີ້ຄືການທີ່ພະອົງໄດ້ມາໄຖ່ໄພ່ພົນຂອງພະອົງ ພີ່ນ້ອງທີ່ຮັກ. ແລະ ສາມ ຄືເປັນການທຸກຢ່າງນັ້ນ ຄືພະອົງເປັນຫຍັງ? ສອງ ຄືພະອົງຈະເກີດຢູ່ໃນພົມມະຈາລີ ແລະ ພະອົງກໍມີຊື່ອີກຄື ຊື່ວ່າພະຄຣິດນັ້ນເອງ. ພະເຈົ້າສະຖິດຢູ່ກັບເຮົາ, ພະເຈົ້າສະຖິດຢູ່ກັບພະອົງ. ພະເຈົ້າຢູ່ໃນພະເຢຊູ, ພະເຢຊູກໍຢູ່ໃນພະອົງ. ນັ້ນຄືພະຄຣິດນັ້ນເປັນຊື່ໜຶ່ງ, ໜຶ່ງຄືຊື່ພະເຢຊູຄຣິດ, ສອງຊື່ພະຄຣິດ, ສາມຊື່ວ່າພະເມຊີອາ, ສີ່ຊື່ວ່າພະເມສານ້ອຍ, ຫ້າຊື່ຄືພະເມສານ້ອຍ, ພະເມດບໍລົກ ຫຼາຍ ພະອົງກໍມີຫຼາຍຊື່ຢູ່ໃນພະຄຳຂອງພະເຈົ້າ. ແຕ່ຂ້ານ້ອຍຍົກມາສີ່ຊື່ ທີ່ມະນຸດທີ່ຈະຫຼົງລຶ້ງເຄີຍ ຢູ່ໃນຄຳເວົ້າຂອງມະນຸດທົ່ວໄປວ່າ ພະຄຣິດ, ພະເຢຊູ, ພະເມຊີອາ ແລະ ພະເມສານ້ອຍ. ນັ້ນເປັນຊື່ທີ່ພະອົງໄດ້ ຍົນຄົນໄດ້ຮູ້ ແລະ ໄດ້ສຶກສາເບິ່ງວ່າ ພະຄຣິດນີ້ເປັນຜູ້ໃດ? ພະເຢຊູນີ້ເປັນຜູ້ໃດ? ດັ່ງນັ້ນເຮົາໄດ້ຮູ້ເລີຍວ່າພະອົງເປັນພະຜູ້ໂຜດໃຫ້ພົ້ນຂອງມະນຸດ, ເປັນພະທີ່ຊ່ວຍໃຫ້ມະນຸດນັ້ນໄດ້ຮັບຄວາມລອດພົ້ນທຸກຢ່າງເກີດຕາມການທຳນວາຍຢູ່ໃນພະຄຳພີຂອງພະເຈົ້າ. ບົດທີ 4 ມັດທິວ ບົດທີ 2 ຂໍ້ 4 ເຖິງຂໍ້ 6 ຄືມັດທາຍນັ້ນເອງ. ມັດທາຍບົດທີ 2 ຂໍ້ທີ 4 ເຖິງຂໍ້ 6 ຈຶ່ງບອກວ່າ ຂໍ້ 4 ບອກວ່າ ເພິ່ນໄດ້ເອີ້ນພວກຫົວໜ້າປຸໂລຫິດ ແລະ ພວກພະທຳມາຈານທັງໝົດມາເຕົ້າໂຮມກັນ ແລ້ວເພິ່ນກໍຖາມພວກເຂົາວ່າ ພະຄຣິດນັ້ນບັງເກີດຢູ່ໃສ? ພວກເຂົາຕອບວ່າ ຢູ່ໃນເມືອງເບັດເລເຮັມ ແຂວງຢູດາຍ ເພາະຜູ້ທຳນວາຍໄດ້ຂຽນໄວ້ດັ່ງນີ້ວ່າ ເບັດເລເຮັມ ໃນດິນແດນຢູດາເອີຍ, ເຈົ້າກໍບໍ່ແມ່ນຜູ້ເລັກນ້ອຍທີ່ສຸດໃນບັນດາເມືອງໃຫຍ່ໆຂອງຢູດາ, ເພາະຜູ້ນຳຄົນໜຶ່ງຈະມາຈາກເຈົ້າ, ຜູ້ທີ່ມາປົກຄອງປະຊາຊົນຂອງເຮົາ ຄືຊາວອິດສະມາເອນ. ພະເຢຊູເກີດຢູ່ໃສ? ຢູ່ເມືອງເບດເລເຮັມ ແຂວງຢູດາ, ເປັນເມືອງໜຶ່ງທີ່ເດັກນ້ອຍນັ້ນ ທີ່ພະເຢຊູໄດ້ບັງເກີດ. ພະເຢຊູຈຶ່ງມາເກີດຢູ່ທີ່ເມືອງທີ່ເດັກນ້ອຍ ເພື່ອຢາກໃຫ້ມະນຸດຫຼາຍຄົນໄດ້ເຂົ້າເຖິງພະອົງ, ເພື່ອໃຫ້ມະນຸດຫຼາຍຄົນ ພະອົງຍອມທຸກຢ່າງ ໄດ້ຮູ້ຈັກພະອົງ, ພະອົງຍອມເກີດຢູ່ໃນລັງຫຍ້າ. ດັ່ງນັ້ນຄືເປັນການທີ່ພະອົງໄດ້ໃຫ້ເຮົາເຫັນເລີຍວ່າ ການບັງເກີດຂອງພະເຢຊູນັ້ນເກີດຂຶ້ນຕາມທຳທີ່ທຳນວາຍເກີດຂຶ້ນ, ນັ້ນຄືເກີດຂຶ້ນຢູ່ໃນລັງຫຍ້ານັ້ນເອງ. ຢູ່ໃນສະໄໝນັ້ນ ຢູ່ໃນສະໄໝນັ້ນ ພະເຢຊູໄດ້ເກີດຂຶ້ນຢູ່ໃນລັງຫຍ້າ. ລັງຫຍ້ານັ້ນເປັນທີ່ທີ່ວ່າບ່ອນໜຶ່ງທີ່ພະເຢຊູໄດ້ບັງເກີດຢູ່ໃນຈຸດໜຶ່ງ ເພື່ອໃຫ້ມະນຸດນັ້ນໄດ້ເຂົ້າເຖິງພະອົງໃນການທີ່ບັງເກີດນັ້ນ. ໜຶ່ງຈຸດໝາຍສຳຄັນໜຶ່ງຄືການທຳນວາຍເກີດຂຶ້ນວ່າ ພະເຢຊູຈະບັງເກີດຢູ່ໃນລັງຫຍ້ານັ້ນເອງ. ດັ່ງນັ້ນ ທີ່ນັ້ນກໍເປັນໄປຕາມທີ່ພະຄຳຂອງພະເຈົ້າໄດ້ບັນທຶກໄວ້ນັ້ນ. ນັ້ນສິ່ງໜຶ່ງທີ່ເຮົາໄດ້ເຫັນດ້ວຍວ່າ ຢູ່ໃນພະຄຳພີຂອງພະເຈົ້າເປັນຄວາມຈິງ ແລະເປັນລິດອຳນາດຂອງພະເຈົ້າ. ນີ້ຄືສິ່ງໜຶ່ງທີ່ວ່າໝາຍສຳຄັນທີ່ເກີດຂຶ້ນ. ພະເຢຊູໄດ້ ໃນສະໄໝນັ້ນເຂົາໄດ້ເປັນຫຍັງ? ຄືຈົດທະບຽນບັນຊີສຳມະໂນຄົວຢູ່ໃນຄັ້ງແລກ ຄັ້ງທຳອິດນັ້ນ. ເມື່ອໃນສຳມະໂນຄົວໃນຄັ້ງທຳອິດນັ້ນ ແລ້ວໃນທີ່ນັ້ນກໍມີໂຮງແຮມນັ້ນກໍເຕັມຄົນທີ່ເຂົ້າໄປໃນແຄວ້ນກາລີລີ ແລ້ວພະເຢຊູກໍໄດ້ເກີດຂຶ້ນຢູ່ໃນລັງຫຍ້າ ຢູ່ໃນການໂຮງລ້ຽງສັດຢູ່ໃນສະໄໝນັ້ນ. ໂຮງລ້ຽງສັດໃນສະໄໝນັ້ນອາດຈະດີກວ່າໂຮງແຮມ ອາດຈະເປັນໄປໄດ້ ເພາະວ່າຢູ່ໃນສະໄໝນັ້ນເປັນການອຸດົມສົມບູນ. ຄົນໃນສະໄໝນັ້ນເຂົາບໍ່ໄດ້ທຸກນະພີ່ນ້ອງ, ເຂົາເປັນຄົນມັ່ງຄັ່ງ ແລະ ພະເຢຊູກໍເກີດຢູ່ໃນລັງຫຍ້າຕາມການທຳນວາຍນັ້ນ. ດັ່ງນັ້ນ ກໍຂອບຄຸນພະເຈົ້າ. ນີ້ຄືສິ່ງໜຶ່ງທີ່ເຮົາໄດ້ເຫັນຢູ່ໃນພະຄຳພີຂອງພະເຈົ້າໄດ້ທຳນາຍໄວ້ນັ້ນ ນັ້ນມັນກໍເກີດຂຶ້ນຕາມທີ່ພະຄຳພີຂອງພະເຈົ້າໄດ້ບັນທຶກໄວ້. ພີ່ນ້ອງທີ່ຮັກ, ນີ້ຄືການບັງເກີດຂອງພະເຢຊູ. ພະເຢຊູເກີດໃນລັງຫຍ້າ ແລະ ພະເຢຊູກໍຫຍັງ? ບໍ່ໄດ້ເກີດຈາກເນື້ອກ້າມຂອງມະນຸດ. ພະເຢຊູບໍ່ໄດ້ເກີດຈາກເນື້ອກ້າມຂອງມະນຸດ ຄື ໜຶ່ງ ຢູ່ໃນລັງຫຍ້າ, ທີສອງ ຄື ຂອບຄຸນພະເຈົ້າ ຄືສີ່ນັ້ນ ພະເຢຊູບໍ່ເກີດ ພະເຢຊູບໍ່ໄດ້ເກີດໃນເນື້ອກ້າມຂອງມະນຸດ. ພະເຢຊູບໍ່ໄດ້ເກີດໃນການສົມເພດ ລະຫວ່າງຜູ້ຊາຍກັບຜູ້ຍິງຮ່ວມເພດສຳພັນກັນ. ໜຶ່ງ ເກີດໃນລັງຫຍ້າ ໃນຂໍ້ທີ 4 ນະ, ສອງ ພະເຢຊູບໍ່ໄດ້ເກີດຈາກເນື້ອກ້າມຂອງມະນຸດ, ບໍ່ໄດ້ເກີດຈາກການສຳພັນລະຫວ່າງມະນຸດກັບມະນຸດ. ພະເຢຊູມີຄູ່ໝັ້ນຂອງເຂົາຄືໂຢເຊັບ. ໂຢເຊັບນັ້ນເປັນຄູ່ໝັ້ນ ແຕ່ເຂົາບໍ່ເຄີຍໄດ້ຮ່ວມເພດສຳພັນກັນ ເພາະວ່າພະເຢຊູຕັ້ງຄັນດ້ວຍລັບໆນັ້ນເອງ. ນັ້ນຄືສິ່ງໜຶ່ງທີ່ການບັງເກີດຂອງພະເຢຊູ. ພະເຢຊູບໍ່ໄດ້ເກີດຈາກເນື້ອກ້າມຂອງມະນຸດ ແຕ່ເກີດດ້ວຍລິດເດດຂອງພະວິນຍານບໍລິສຸດ. ໃນພະຄຳພີລູກາ ບົດທີ 1 ຂໍ້ທີ 26 ຂຽນໄວ້ແບບນີ້ ພະວິນຍານບໍລິສຸດນັ້ນໄດ້ສຳແດງໃຫ້ເພິ່ນຮູ້ວ່າເພິ່ນຈະ ຂອບຄຸນພະເຈົ້າ ບົດທີ 1 ຂໍ້ທີ 26 ຂໍໂທດທີ ຂ້ານ້ອຍອ່ານຜິດເນາະ ຂໍໂທດທີເນາະ. ໃນເດືອນທີ 6 ທີ່ນາງເອລິຊາເບັດຖືພາຢູ່ນັ້ນ ພະເຈົ້າກໍໄດ້ໃຊ້ເທວະດາບັບຊີເອນມາທີ່ແຂວງກາລີລີ ໃນເມືອງໜຶ່ງຊື່ວ່ານາຊາເຣັດ ມາບອກຍິງພົມມະຈາລີຄົນໜຶ່ງ ຜູ້ທີ່ເປັນຄູ່ໝັ້ນກັບຊາຍຄົນໜຶ່ງທີ່ຊື່ວ່າໂຢເຊັບ ຜູ້ທີ່ເປັນເຊື້ອສາຍຂອງກະສັດດາວິດ. ສ່ວນນາງສາວນັ້ນຊື່ວ່າມາຣີ. ເທວະດາຕົນນັ້ນໄດ້ມາຫານາງ ແລະ ກ່າວວ່າ ສັນຕິສຸກຈົ່ງມີແກ່ເຈົ້າເຖີດ. ອົງພະຜູ້ເປັນເຈົ້າຊົງສະຖິດຢູ່ກັບເຈົ້າ ແລະ ອວຍພອນເຈົ້າຢ່າງຫຼວງຫຼາຍ. ຝ່າຍມາຣີກໍຕົກໃຈຫຼາຍໃນຖ້ອຍຄຳເຫຼົ່ານີ້, ນາງຈຶ່ງຄິດພິຈາລະນາຄຳທັກທາຍຂອງເພິ່ນນັ້ນໝາຍຄວາມວ່າຢ່າງໃດ. ແລ້ວເທວະດາກໍໄດ້ກ່າວແກ່ນາງວ່າ ມາຣີເອີຍ, ຢ່າສູ່ຢ້ານ, ພະເຈົ້າຊົງໂປດເມດຕາກະລຸນາເຈົ້າແລ້ວ. ເຈົ້າຈະຕັ້ງຄັນ ແລະ ເກີດບຸດຊາຍຄົນໜຶ່ງ, ແລະ ເຈົ້າຈະໄດ້ໃສ່ຊື່ໃຫ້ກຸມມານນັ້ນວ່າເຢຊູ. ກຸມມານນັ້ນຈະເປັນໃຫຍ່ ແລະ ຈະເປັນທີ່ເອີ້ນວ່າບຸດຂອງພະເຈົ້າອົງສູງສຸດ. ອົງພະຜູ້ເປັນເຈົ້າ, ພະເຈົ້າຈະໃຫ້ເພິ່ນນັ່ງບັນລັງຂອງກະສັດດາວິດ ຜູ້ເປັນບັນພະບຸລຸດຂອງເພິ່ນ ແລະ ເພິ່ນຈະປົກຄອງເຊື້ອສາຍຂອງຢາໂຄບຕະຫຼອດໄປ ແລະ ອານາຈັກຂອງເພິ່ນຈະບໍ່ສິ້ນສຸດເປັນຈັກເທື່ອ. ຝ່າຍມາຣີຈຶ່ງເວົ້າກັບເທວະດາວ່າ ຂ້ານ້ອຍຍັງບໍ່ທັນໄດ້ສົມເພດສຳພັນກັບຜູ້ຊາຍຈັກຄົນ, ເຫດການນີ້ຈະເປັນໄປໄດ້ຢ່າງໃດ? ເທວະດາບອກນາງວ່າ ພະວິນຍານບໍລິສຸດເຈົ້າຈະສະເດັດລົງມາເທິງເຈົ້າ ແລະ ລິດເດດຂອງພະເຈົ້າຜູ້ສູງສຸດຈະປົກຄຸມເຈົ້າໄວ້. ດ້ວຍເຫດນີ້ເດັກຜູ້ບໍລິສຸດຈະເປັນທີ່ເອີ້ນວ່າພະບຸດຂອງພະເຈົ້າ. ພີ່ນ້ອງທີ່ຮັກ, ພະເຢຊູບໍ່ໄດ້ເກີດຈາກເນື້ອກ້າມຂອງມະນຸດ, ແຕ່ເກີດດ້ວຍລິດເດດຂອງພະວິນຍານບໍລິສຸດ ຊົງສະຖິດຢູ່ໃນທ້ອງຂອງມາຣີອາ. ມາຣີບໍ່ໄດ້ສົມເພດສຳພັນກັບຄູ່ໝັ້ນຂອງເຂົາ ຄືຊື່ວ່າໂຢເຊັບ. ໂຢເຊັບເປັນແຄ່ພໍ່ລ້ຽງຂອງພະເຢຊູ. ມາຣີເປັນຜູ້ທີ່ພະເຈົ້າຝາກຕັ້ງທ້ອງໃຫ້ກັບພະເຢຊູເທົ່ານັ້ນ. ພະເຢຊູບໍ່ໄດ້ເກີດຈາກເນື້ອກ້າມ ຫຼື ຈາກການເພດສຳພັນກັບມາຣີ ແລະ ໂຢເຊັບນັ້ນ, ແຕ່ເກີດດ້ວຍລິດເດດຂອງພະວິນຍານບໍລິສຸດ. ພີ່ນ້ອງທີ່ຮັກ, ເຫດການນີ້ມັນຈຶ່ງເກີດຂຶ້ນຢູ່ໃນພະຄຳພີ ແລະ ພະເຢຊູນີ້ພະເຈົ້າໃຫ້ມາເກີດເພື່ອຫຍັງ? ພະອົງມີແຜນການ, ແຜນການໜຶ່ງສຳລັບມະນຸດຄືການໄຖ່ບາບມະນຸດອອກຈາກການສາບແຊ່ງໃນໂລກໃບນີ້, ອອກຈາກຜີມານຊາຕານ, ອອກຈາກບັນຫາ, ອອກຈາກຄວາມບາບກຳ, ແລ້ວໃນອອກຈາກບຶງໄຟນະລົກເຂົ້າສູ່ສະຫວັນ. ພະອົງຈະມາປົກຄອງໂລກໃບນີ້ ຄືການປົກຄອງຂອງ ຄືພະອົງໄດ້ປົກຄອງຊົນຊາດຂອງພະອົງ ແລະ ໄດ້ໄຖ່ຄົນຊາດຂອງພະອົງນັ້ນອອກຈາກບຶງໄຟນະລົກເຂົ້າສູ່ສະຫວັນໃນຊີວິດຫຼັງຄວາມຕາຍ. ພີ່ນ້ອງທີ່ຮັກ, ເມື່ອເຮົາຮູ້ແລ້ວວ່າພະເຢຊູເກີດຢູ່ໃສ, ຢູ່ບ້ານນາທາເຮ ຢູ່ບ້ານເອເດເຮມ ແຂວງຢູດາ ຊາວນາຊາເລັດນັ້ນເອງ, ເກີດຈາກເຊື້ອຊາດຂອງກະສັດດາວິດ. ກະສັດດາວິດນີ້ເປັນບັນພະບຸລຸດຂອງມະນຸດທຸກຄົນໃນຍຸກນີ້, ເພາະວ່າດາວິດເກີດອອກຈາກເຊື້ອສາຍມາຈາກເຈຊີ, ເຈຊີເກີດມາຈາກເຊື້ອສາຍຂອງໂນອາ ແລະ ກະມາຈາກອາດາມ ພໍ່ຄົກແມ່ເຮົາທີ່ມະນຸດທີ່ຖືກສ້າງຂຶ້ນມາຈາກພະເຈົ້າ ຄືມະນຸດຄູ່ແລກນັ້ນເອງ. ນັ້ນຄືການທີ່ວ່າທີ່ໄປທີ່ມາຂອງຊົນຊາດຢູ່ໃນໂລກໃບນີ້. ມະນຸດທຸກຄົນໃນໂລກໃບນີ້ກໍບັງເກີດມາຈາກພະເຈົ້າ. ດັ່ງນັ້ນ ເມື່ອມະນຸດທຸກຄົນຢູ່ໃນໂລກໃບນີ້ຕົກເປັນທາດຂອງຄວາມບາບ, ຕົກເປັນທາດຂອງຜີມານຊາຕານ, ຕົກເປັນທາດຂອງຄວາມມືດນັ້ນ, ພະເຢຊູກໍຢາກມາໄຖ່ ແລະ ມາປົກຄອງມະນຸດໃນໂລກໃບນີ້. ຄືໄຖ່ຫຍັງ? ໄຖ່ເຂົາອອກຈາກບຶງໄຟນະລົກເຂົ້າສູ່ສະຫວັນ ເມື່ອຊີວິດຫຼັງຄວາມຕາຍ. ນັ້ນຄືການໄຖ່ຂອງພະເຢຊູຄຣິດ. ວິທີຂອງພະອົງໄຖ່ນີ້ ພະເຈົ້າບໍ່ໄດ້ເອົາເລືອດ, ໂອ້ ຂໍໂທດທີ ພະເຈົ້າບໍ່ໄດ້ເອົາເງິນ, ເອົາທອງ, ເອົາຄຳມາໄຖ່ມະນຸດ, ແຕ່ພະອົງໄດ້ເອົາເລືອດຂອງພະອົງມາໄຖ່ມະນຸດອອກຈາກບຶງໄຟນະລົກ. ພະອົງໄດ້ຍື່ນໝູ, ຍື່ນແມວກັບບຶງໄຟນະລົກ ກັບຊາຕານນັ້ນ ເພື່ອໄຖ່ມະນຸດອອກຈາກບຶງໄຟນະລົກເຂົ້າສູ່ສະຫວັນ. ຄືຍື່ນໝູແມວທີ່ໃນບຶງໄຟນະລົກນັ້ນ ໄຖ່ມະນຸດອອກຈາກບຶງໄຟນະລົກເຂົ້າສູ່ສະຫວັນ ເມື່ອຊີວິດຫຼັງຄວາມຕາຍ. ແລ້ວພະເຈົ້າກໍມາຍອມສິ້ນພະຊົນ ເພື່ອໄຖ່ມະນຸດນັ້ນອອກຈາກຜີມານຊາຕານ. ຜີມານຊາຕານນັ້ນຄືເປັນເທວະດາອີກຕົນໜຶ່ງທີ່ຕົກຢູ່ໃນຄວາມບາບ, ເອີ້ນວ່າລູຊີເຟີນັ້ນເອງ ຄືຊາຕານ. ພີ່ນ້ອງທີ່ຮັກ, ວິທີການໄຖ່ຂອງພະເຢຊູນັ້ນ ພະເຢຊູໃຊ້ຫຍັງ? ໃຊ້ເລືອດໃນການໄຖ່ຂອງພະອົງ. ພະອົງກໍໄດ້ໃຊ້ເລືອດນັ້ນ ໄດ້ຖືກພິງທີ່ໄມ້ກາງເຂນນັ້ນເອງ. ໃນບົດທີ 15 ມາລາໂກ ບົດທີ 15 ຂໍ້ທີ 33 ເຖິງ 39, 33 ບອກວ່າ ເຖິງເວລາ ຫ້າ ຄືວິທີໄຖ່ຂອງພະອົງ. ເຖິງເວລາທ່ຽງ ທົ່ວແຜ່ນດິນກໍບັງເກີດຄວາມມືດ ຈົນເຖິງບ່າຍ 3 ໂມງ. ພໍເຖິງບ່າຍ 3 ໂມງ ພະເຢຊູກໍຮ້ອງສຽງອັນດັງວ່າ ເອໂອວີ ເອໂອວີ ເລມາ ຊາບັກທານີ ເຊິ່ງແປວ່າ ພະເຈົ້າຂອງຂ້ານ້ອຍ, ພະເຈົ້າຂອງຂ້ານ້ອຍເອີຍ, ດ້ວຍເຫດໃດພະອົງຈຶ່ງປະຖິ້ມຂ້ານ້ອຍ? ບາງຄົນໃນປະຊາຊົນທີ່ຢືນຢູ່ທີ່ນັ້ນ ໄດ້ຍິນພະອົງຈຶ່ງເວົ້າວ່າ ເບິ່ງແມ້ ມັນຮ້ອງວ່າເອລີຢາ. ມີຄົນໜຶ່ງໃນພວກເຂົາແລ່ນໄປເອົາຟອງນ້ຳຈຸ່ມເຫຼົ້າອະງຸ່ນ ແລະ ສຽບຂຶ້ນໃສ່ປາຍໄມ້ອໍ ແລ້ວຍື່ນຂຶ້ນໃສ່ຮິມສົບ ຂອງພະເຢຊູເຈົ້າ ແລະ ເວົ້າວ່າ, ຟ້າວກ່ອນ, ຖ້າເບິ່ງເອລີຢາຈະມາຊ່ວຍມັນລົງຈາກໄມ້ກາງເຂນຫຼືບໍ່. ເມື່ອພະເຢຊູຮ້ອງສຽງດັງແລ້ວກໍສິ້ນລົມຫາຍໃຈ. ແລະ ໃນຂະນະນັ້ນ ຜ້າກັ້ນໃນພະວິຫານກໍຈີກອອກເປັນສອງທ່ອນ ຕັ້ງແຕ່ເທິງຮອດລຸ່ມ. ນາຍທະຫານທີ່ຢືນຢູ່ຕໍ່ໜ້າພະເຢຊູນັ້ນໄດ້ເຫັນພະອົງຕາຍໄປແລ້ວ ແລະ ລາວຈຶ່ງເວົ້າວ່າ, ຈິງແລ້ວ, ຈິງແທ້ແລ້ວ, ທ່ານຜູ້ນີ້ເປັນບຸດຂອງພະເຈົ້າ. ພະເຢຊູຖືກພິງທີ່ກາງເຂນ. ພະເຢຊູບໍ່ມີບາບ, ແຕ່ເຂົ້າສ່ວນຢູ່ໃນຄວາມບາບ. ພະອົງຕ້ອງທຳລາຍ ຫຼື ຖືກຂ້າທີ່ຢູ່ໃນໄມ້ກາງເຂນນັ້ນ. ດັ່ງນັ້ນ ເມື່ອພະອົງໄດ້ສິ້ນພະຊົນໃຫ້ຄົນຫຼາຍຄົນມາກມາຍກໍຮູ້ວ່າ ໂອ້ ຄົນນີ້ເປັນລູກຂອງພະເຈົ້າ, ຄົນນີ້ເຂົາບໍ່ມີຄວາມຜິດຫຍັງ. ນັ້ນຄືສິ່ງໜຶ່ງທີ່ເຮົາໄດ້ເຫັນວ່າ ການໄຖ່ຂອງພະເຢຊູຄຣິດໄດ້ເຮັດໃຫ້ເຮົາໄດ້ເຫັນໄດ້ເລີຍວ່າ ພະອົງໄດ້ມາໄຖ່ບາບຂອງມະນຸດນັ້ນອອກຈາກບຶງໄຟນະລົກເຂົ້າສູ່ສະຫວັນ. ພະອົງໄດ້ຍອມຖືກພິງທີ່ກາງເຂນ, ຍອມຖືກເຂົາຖົ່ມນ້ຳລາຍໃສ່, ຍອມຖືກເຂົາຂ້ຽນ, ຍອມຖືກເຂົາຕີ, ຍອມຖືກເຂົາຕີກເສື້ອຜ້າຂອງພະອົງໄປຈັບສະຫຼາກ. ພະອົງຍອມທຸກຢ່າງເພື່ອໃຫ້ມັນສຳເລັດຕາມພະຄຳພີຂອງພະເຈົ້າ. ເພາະວ່າພະເຈົ້າໄດ້ບອກວິທີໄຖ່ຂອງພະອົງຕ້ອງຍອມຖືກພິງທີ່ກາງເຂນ ເພື່ອໄຖ່ບາບມະນຸດນັ້ນອອກຈາກບຶງໄຟນະລົກ. ພະອົງບໍ່ໄດ້ເອົາຫຍັງມາໄຖ່, ບໍ່ໄດ້ເອົາເງິນ, ບໍ່ໄດ້ເອົາທອງ, ແຕ່ພະອົງເອົາເລືອດຂອງພະອົງນັ້ນ, ເລືອດແລກດ້ວຍເລືອດ, ຄວາມຕາຍແລກດ້ວຍຄວາມຕາຍ. ນັ້ນຄືພະເຢຊູໄດ້ຕາຍໄປໃນ 3 ວັນ, ໃນວັນທີ 3 ພະອົງຟື້ນຂຶ້ນມາຈາກຄວາມຕາຍ. ພີ່ນ້ອງທີ່ຮັກ, ນັ້ນພະອົງທີ່ວິທີຂອງພະອົງ, ເມື່ອພະອົງໄດ້ສິ້ນພະຊົນ ເຂົາເຮັດຫຍັງ? ເຂົາເອົາຫອກແທງສີຂ້າງຂອງພະອົງ, ເລືອດກໍໄຫຼອອກປົນນ້ຳ. ນັ້ນວິທີການໄຖ່ຂອງພະເຢຊູຄຣິດ. ໃນພະຄຳພີໂຍຮັນຄືບົດເຮລາຂຽນໄວ້ວ່າ, ໂຍຮັນໄທຂຽນໄວ້ວ່າ ພະຄຳພີໂຍຮັນ, ໂຍຮັນບົດທີ 19 ບົດທີ 19 ຂໍ້ທີ 33 ເຖິງ 34. ຂໍ້ທີ 33 ເຖິງ 34 ບອກວ່າ, ພວກເຂົາໄດ້ມາຮອດບ່ອນພະເຢຊູ ແລະ ກໍເຫັນວ່າພະອົງຕາຍແລ້ວ, ພວກເຂົາກໍບໍ່ທຸບຂາພະອົງ. ແຕ່ທະຫານຄົນໜຶ່ງໄດ້ໃຊ້ຫອກແທງສີຂ້າງຂອງພະອົງ, ເລືອດ ແລະ ນ້ຳກໍໄຫຼອອກຈາກພະອົງ. ຂອບຄຸນພະເຈົ້າ. ນີ້ຄືສິ່ງໜຶ່ງ ມັນເປັນຄວາມຈິງພີ່ນ້ອງ. ເມື່ອພະເຢຊູໄດ້ສິ້ນພະຊົນ, ທະຫານເຂົາກໍເອົາຫອກ ເອົາຄ້ອນຕີຂາຂອງນັກໂທດຢູ່ສອງຄົນ. ຄົນທີໜຶ່ງຄືໂຈນ, ຄົນທີສອງຄືໂຈນ, ຄົນທີສາມຄືພະເຢຊູຄຣິດ. ເມື່ອເຂົາມາຮອດພະເຢຊູ, ເຂົາບໍ່ເອົາຄ້ອນທຸບຂາ, ຂາຂອງພະອົງ, ຫົວເຂົ່າຂອງພະອົງຍັງເປື້ອນເລືອດຢູ່. ແຕ່ພະອົງກໍ ເຂົາກໍຖືກແທງ, ເຂົາກໍແທງພະອົງເຖິງທັງສີຂ້າງຂອງ, ນ້ຳ ແລະ ເລືອດກໍໄຫຼອອກຈາກພະອົງນັ້ນ. ນັ້ນເປັນຄວາມຈິງ. ຂໍ້ທີ 35 ຜູ້ທີ່ເຫັນເຫດການໄດ້ເປັນພະຍານຢືນຢັນໃນເລື່ອງນີ້ ແລະ ຄຳພະຍານຂອງຜູ້ນັ້ນເປັນຄວາມຈິງ ແລະ ພະອົງກໍຮູ້ວ່າລາວເວົ້າຄວາມຈິງ, ລາວເວົ້າຄວາມຈິງ. ເພິ່ນຈຶ່ງ ເພື່ອເຈົ້າທັງຫຼາຍຈະໄດ້ເຊື່ອເໝືອນກັນ. ສິ່ງເຫຼົ່ານີ້ເກີດຂຶ້ນເພື່ອໃຫ້ສຳເລັດຕາມຂໍ້ພະຄຳພີທີ່ວ່າ ກະດູກຂອງເພິ່ນຈະບໍ່ຖືກຫັກຈັກເຫຼັ້ມ ແລະ ຍັງມີຄຳຂຽນໄວ້ໃນພະຄຳພີອີກວ່າ ພວກເຂົາຈະຫຼຽວເບິ່ງຜູ້ທີ່ພວກເຂົາໄດ້ແທງນັ້ນ. ພີ່ນ້ອງທີ່ຮັກ, ພວກນີ້ຄືສິ່ງທີ່ພະຄຳພີໄດ້ຢືນຢັນ. ພະອົງໄດ້ສິ້ນພະຊົນຢູ່ 3 ວັນ. ພະອົງແມ້ແຕ່ມາຢູ່ໃນປາງເຂນນັ້ນ, ຮອຍກະດູກຂອງພະອົງບໍ່ຫັກຈັກຊີກດຽວ. ແລ້ວພະອົງກໍຖືກແທງທີ່ຫອກນັ້ນ ທີ່ສີຂ້າງຂອງພະອົງ ຄືການໄຖ່ຂອງພະເຈົ້າ. ຢູ່ໃນທີ່ນັ້ນ ເລືອດຂອງພະອົງໄດ້ ໄຫຼອອກມາເພື່ອໄຖ່ມະນຸດອອກຈາກບຶງໄຟນະລົກເຂົ້າສູ່ສະຫວັນ. ແຕ່ທີ່ຍິ່ງໃຫຍ່ກວ່ານັ້ນ ຄືພະເຢຊູໄດ້ສິ້ນພະຊົນຢູ່ພາຍໃນ 3 ວັນ. ວັນທີ 3 ຟື້ນຂຶ້ນມາຈາກຄວາມຕາຍ. ຫົກ ພະເຢຊູເປັນຂຶ້ນມາຈາກຄວາມຕາຍ. ໃນພະຄຳພີໂຍຮັນ ໂຍຮັນໄດ້ຂຽນໄວ້ແບບນີ້. ໂຍຮັນໄດ້ຂຽນໄວ້ວ່າ ບົດທີ 24 ຂອບຄຸນພະເຈົ້າ. ໃນພະຄຳພີໄດ້ຂຽນໄວ້ ພະເຢຊູໄດ້ຟື້ນຂຶ້ນມາຈາກຄວາມຕາຍນັ້ນ ໄດ້ຟື້ນຂຶ້ນມາຈາກຄວາມຕາຍ ຢູ່ໃນພະຄຳພີໂຍຮັນບົດທີ 21 ບົດທີ 21 ໄດ້ຂຽນໄວ້ແບບນີ້ ຄືພະອົງໄດ້ປາກົດແກ່ ພະອົງໄດ້ຟື້ນຂຶ້ນມາຈາກຄວາມຕາຍ. ເມື່ອພະອົງໄດ້ຟື້ນຂຶ້ນມາຈາກຄວາມຕາຍ ບົດທີ 21 ນັ້ນ ມີຄົນມາກມາຍໄດ້ເຫັນພະເຢຊູຟື້ນຂຶ້ນມາຈາກຄວາມຕາຍໃນວັນທີສາມນັ້ນ. ພີ່ນ້ອງທີ່ຮັກ, ຢູ່ໃນພະຄຳພີໄດ້ຂຽນໄວ້ ບົດທີ 19 ບົດທີ 19 ຂໍ້ທີ ບົດທີ 19 ໄດ້ຂຽນໄວ້ວ່າ ພະອົງໄດ້ຟື້ນຂຶ້ນມາໃນວັນທີຕົ້ນສັບດາ. ໃນບົດທີ 19 ບົດທີ 19 ຂໍ້ທີ ຂໍ້ທີ 20 ຂໍ້ທີ 38 ໄດ້ຂຽນໄວ້ແບບນີ້ 38 ເຖິງ 39. 38 ຂຽນໄວ້ວ່າ ຂ້ານ້ອຍຊິ ພີ່ນ້ອງອ່ານ ອ່ານຈົນສຸດເລີຍ ຂ້ານ້ອຍຊິຂຽນໄວ້ ອ່ານ ຫຼັງຈາກນັ້ນ ບົດທີ 37 ຂອບຄຸນພະເຈົ້າ ພະຄຳພີໄດ້ຂຽນໄວ້ເນາະ ໄດ້ຂຽນໄວ້ການທີ່ວ່າພະເຢຊູໄດ້ຟື້ນຂຶ້ນມາຈາກຄວາມຕາຍ ແລະ ມີຄົນມາກມາຍໄດ້ພົບປະກັບພະເຢຊູ ໄດ້ເຫັນພະເຢຊູທີ່ຟື້ນຂຶ້ນມາຈາກຄວາມຕາຍ. ໃນບົດທີ 20 ໃນບົດທີ ພະຄຳພີຂຽນໄວ້ ໃນບົດທີ ໃນບົດທີ 20 ບົດທີ 20 ນັ້ນເອງ ໃນບົດທີ 20 ນັ້ນເອງ ຈະມີຄົນ ພະອົງໄດ້ມາ ໄດ້ປາກົດຢູ່ກັບສາວົກຂອງພະອົງ. ໃນພະຄຳພີໄດ້ຂຽນໄວ້ແບບນີ້ ພີ່ນ້ອງທີ່ຮັກ ພະຄຳພີຂຽນໄວ້ຢູ່ໃນລູກາ ຂໍໂທດທີ ຢູ່ໃນພະຄຳພີລູການັ້ນເອງ ການຟື້ນຂຶ້ນມາຈາກຄວາມຕາຍຂອງພະເຢຊູຄຣິດ ຢູ່ໃນພະຄຳພີລູກາ ບົດທີ 24 ຂໍ້ທີ 1 ເຖິງ 10 24 ຂໍ້ທີ 1 ເຖິງ 10 ໄດ້ຂຽນໄວ້ວ່າ ແຕ່ລຸງເຊົ້າຂອງວັນຕົ້ນສັບດາ ວັນອາທິດ ແມ່ພວກຜູ້ຍິງເຫຼົ່ານັ້ນໄດ້ໄປທີ່ອຸໂມງ. ພວກເຂົາຖືນ້ຳຫອມ ແລະ ຂອງພວກຕົນຈັດກຽມໄວ້ແລ້ວໄປນຳ. ພວກນາງເຫັນກ້ອນຫີນໄດ້ຖືກກິ້ງອອກຈາກປາກອຸໂມງແລ້ວ. ດັ່ງນັ້ນ ພວກນາງຈຶ່ງເຂົ້າໄປ ແລະ ແຕ່ບໍ່ເຫັນພະສົບຂອງພະເຢຊູ. ເວລາພວກຍິງເຫຼົ່ານັ້ນຢືນຄິດເຖິງເຫດການນີ້ຢູ່ ໃນທັນໃດນັ້ນ ມີຊາຍສອງຄົນຢືນຢູ່ໃກ້ພວກນາງ. ຊາຍສອງຄົນນີ້ນຸ່ງເຄື່ອງເປັ່ງປະກາຍຈົນເຫຼື້ອມຕາ. ດ້ວຍຄວາມຢ້ານທີ່ສຸດ, ພວກນາງຈຶ່ງກົ້ມ ກາບລົງພື້ນດິນ ແລະ ຊາຍສອງຄົນນັ້ນກໍກ່າວວ່າ, ເປັນຫຍັງພວກເຈົ້າຈຶ່ງຊອກຫາຄົນເປັນໃນໝູ່ຂອງຄົນຕາຍ? ພະອົງບໍ່ໄດ້ຢູ່ທີ່ນີ້, ພະອົງເປັນຂຶ້ນມາຈາກຄວາມຕາຍແລ້ວ. ຈົ່ງລະນຶກເຖິງຖ້ອຍຄຳທີ່ພະອົງກ່າວແກ່ພວກເຈົ້າ ເມື່ອພວກເຈົ້າຢູ່ໃນແຂວງຄາລີເດ ວ່າ ບຸດມະນຸດຈະຕ້ອງຖືກມອບໄວ້ໃນມືບັນດາຂອງຄົນບາບ ແລະ ຖືກພິງໄວ້ທີ່ໄມ້ກາງເຂນ, ແລ້ວໃນວັນທີສາມ ພະອົງຟື້ນຊີວິດຂຶ້ນມາແລ້ວ ຂຶ້ນສູ່ຊີວິດ. ແລະ ຜູ້ຍິງເຫຼົ່ານັ້ນກໍລະນຶກເຖິງຖ້ອຍຄຳຂອງພະອົງ ແລະ ເມື່ອໄດ້ກັບໄປຈາກອຸໂມງແລ້ວ, ພວກນາງກໍໄດ້ບອກເຫດການເຫຼົ່ານີ້ທັງໝົດແກ່ສາວົກ 11 ຄົນ ແລະ ຄົນອື່ນໆທັງໝົດດ້ວຍ. ພວກຜູ້ຍິງທີ່ມາບອກຂ່າວນີ້ມີມາຣີໄທມັກດາລາ, ໂຍຊັນນາ, ມາຣີແມ່ຂອງຢາໂກໂບ. ພວກຜູ້ຍິງຄົນອື່ນໆທີ່ຢູ່ກັບພວກນາງ ກໍເລົ່າເຫດການຢ່າງດຽວກັນນີ້ແກ່ພວກອັກຄະສາວົກ. ຝ່າຍພວກອັກຄະສາວົກບໍ່ເຊື່ອຄຳເວົ້າຂອງພວກນາງ, ເພາະຖືວ່າເປັນຄຳເວົ້າເປົ່າໆ. ແຕ່ເປໂຕລຸກຂຶ້ນກໍແລ່ນໄປທີ່ອຸໂມງ, ລາວກົ້ມລົງ ແລະ ເຫັນແຕ່ຜ້າພັນພະສົບເທົ່ານັ້ນ. ແລ້ວລາວກໍກັບຄືນເມືອເຮືອນດ້ວຍຄວາມປະຫຼາດໃຈທີ່ສຸດ ເຫດການທີ່ໄດ້ເກີດຂຶ້ນນັ້ນ. ພີ່ນ້ອງທີ່ຮັກ, ແລະ ພະອົງໄດ້ທຳນວາຍເຖິງສາມຄັ້ງກ່ອນຕາຍ, ແລະ ກໍເມື່ອສິ້ນພະຊົນຂຶ້ນແລ້ວ, ພະອົງວ່າວັນທີສາມ ພະອົງຟື້ນຂຶ້ນມາຈາກຄວາມຕາຍ. ໝາຍຄວາມວ່າ ພະເຢຊູບໍ່ໄດ້ຕາຍ. ພະເຢຊູສິ້ນພະຊົນ 3 ວັນ, ວັນທີສາມຟື້ນຂຶ້ນມາຈາກຄວາມຕາຍ ແລະ ມີພະຍານຢືນຢັນຢູ່ໃນພະຄຳພີມາກມາຍທີ່ເກີດຂຶ້ນນັ້ນ. ເຮົາເຊື່ອພະເຈົ້າຍັງດຳລົງຊີວິດຢູ່ໃນທຸກວັນນີ້. ພະອົງສະຖິດຢູ່ໃສ? ສະຖິດຢູ່ກັບເຮົາ ດ້ວຍລິດເດດຂອງພະວິນຍານບໍລິສຸດ. ເມື່ອພະອົງຟື້ນຂຶ້ນມາຈາກຄວາມຕາຍແລ້ວ, ພະອົງເຮັດຫຍັງພີ່ນ້ອງ? ປາກົດແກ່ສາວົກນັ້ນ 70 ຄົນ. ປາກົດແກ່ສາວົກ 70 ຄົນ. ດັ່ງນັ້ນ ການປາກົດແກ່ສາວົກຂອງພະອົງນັ້ນ ມີຢູ່ໃນພະຄຳພີໂຍຮັນບົດທີ 21, ມີຢູ່ໃນພະຄຳພີໂຍຮັນບົດທີ 21 ຄືພະຄຳພີໂຍຮັນນັ້ນເອງ. ບົດທີ 21 ຂໍ້ທີ ໂຍຮັນບົດທີ 21 ຂໍ້ທີ 1 ເຖິງ 14 ມັນຈະ ບໍ່ ຂໍ້ທີ 1 ເຖິງ 14. ຂອບຄຸນພະເຈົ້າ. ໂຍຮັນ ພະເຢຊູໄດ້ປາກົດແກ່ສາວົກນັ້ນຢູ່ແຄມທະເລ. ໜຶ່ງຄືປາກົດແກ່ມາຣີຊາວມັກດາລາ, ປາກົດແກ່ໂທມັສ ຢູ່ຫ້ອງຊັ້ນໃນນັ້ນເອງ. ແລ້ວປາກົດຄັ້ງສຸດທ້າຍຢູ່ທີ່ຮິມທະເລນັ້ນເອງ ຕໍ່ສາວົກ 70 ຄົນຢູ່ທີ່ນັ້ນ. ບົດທີ 21 ໂຍຮັນບົດທີ 21 ຄືພະຄຳພີໂຍຮັນນັ້ນເອງ ຂໍ້ 1 ເຖິງຂໍ້ 14. ຕໍ່ມາພະເຢຊູໄດ້ສຳແດງແກ່ພວກສາວົກຂອງພະອົງວ່າ ຢູ່ແຄມທະເລສາບຕີເບເດຍ. ເຫດການເກີດຂຶ້ນດັ່ງນີ້: ຊີໂມນເປໂຕ, ໂທມັສທີ່ເອີ້ນວ່າຝາແຝດ, ນາທາເອນໄທບ້ານການາ ແຂວງກາລີລີ, ລູກຊາຍທັງສອງຂອງເຊບາລາ ແລະ ສາວົກຂອງພະອົງອີກສອງຄົນ ກໍຢູ່ພ້ອມໜ້າກັນ. ຊີໂມນເປໂຕບອກພວກເພິ່ນວ່າ ຂ້ອຍຈະໄປຫາປາ. ພວກເພິ່ນຕອບວ່າ ພວກເຮົາກໍຈະໄປກັບເຈົ້າດ້ວຍ. ແລ້ວພວກເພິ່ນກໍລົງເຮືອໄປ, ແຕ່ໃນຄືນນັ້ນພວກເພິ່ນກໍບໍ່ໄດ້ປາຈັກຕົວ. ໃນເມື່ອລຸງເຊົ້າມາ, ພະເຢຊູໄດ້ຢືນແຄມຝັ່ງ ແລະ ພວກສາວົກບໍ່ຮູ້ວ່າແມ່ນພະອົງ. ພະອົງຖາມພວກເພິ່ນວ່າ ລູກເອີຍ, ເຈົ້າໄດ້ປາ, ເຈົ້າມີຂອງກິນບໍ່? ພວກເພິ່ນຕອບພະອົງວ່າ ບໍ່ມີ. ພະເຢຊູຕອບພວກເພິ່ນວ່າ ຈົ່ງຖິ້ມມອງລົງເບື້ອງຂວາຂອງເຮືອ ແລ້ວພວກເຈົ້າຈະໄດ້ປາ. ດັ່ງນັ້ນພວກເພິ່ນກໍຖິ້ມມອງລົງ, ມອງກໍຖືກປາຫຼາຍຈົນດຶງມອງຂຶ້ນບໍ່ໄດ້. ສາວົກຜູ້ທີ່ພະເຢຊູຊົງຮັກບອກເປໂຕວ່າ ແມ່ນພະອົງເຈົ້ານັ້ນລະ. ເຊິ່ງຊີໂມນເປໂຕໄດ້ຍິນວ່າແມ່ນພະອົງເຈົ້າ ແລະ ລາວຈຶ່ງຈັບເສື້ອຄຸມມານຸ່ງ ເພາະຕົນເປືອຍກາຍຢູ່ ແລ້ວໂຕນລົງນ້ຳ. ສ່ວນສາວົກຄົນອື່ນໆໄດ້ເອົາເຮືອນ້ອຍລາກດຶງເອົາມອງ ແລະ ທີ່ມີປາເຕັມຢູ່ນັ້ນເຂົ້າຝັ່ງ, ເພາະພວກເພິ່ນຢູ່ໄກຈາກຝັ່ງພຽງແຕ່ 100 ແມັດເທົ່ານັ້ນ. ເມື່ອພວກເພິ່ນເຂົ້າມາເຖິງຝັ່ງແລ້ວ, ກໍເຫັນຖ່ານໄຟລຸກຢູ່ພ້ອມທັງມີປາ ແລະ ເຂົ້າຈີ່ຄ້າງໄວ້. ພະເຢຊູຈຶ່ງກ່າວແກ່ພວກເພິ່ນວ່າ ຈົ່ງເອົາປາບາງຕົວທີ່ພວກເຈົ້າຈັບໄດ້ມາ. ຊີໂມນເປໂຕຈຶ່ງເຂົ້າໄປໃນເຮືອ ຈຶ່ງດຶງເອົາມອງເຂົ້າຝັ່ງ, ເອົາປາໂຕໃຫຍ່ເຕັມເຮືອ, ມີປາໂຕໃຫຍ່ເຕັມເຮືອ ຈຳນວນ 513 ໂຕ ເທິງເຮືອ, ມີປາຫຼວງຫຼາຍປານນັ້ນ, ມອງກໍຍັງບໍ່ຂາດ. ພະເຢຊູກ່າວແກ່ພວກເພິ່ນວ່າ ຈົ່ງພາກັນກິນເຂົ້າສາ. ໃນຈຳນວນສາວົກທີ່ບໍ່ມີຜູ້ໃດກ້າຖາມເລີຍວ່າ ທ່ານແມ່ນຜູ້ໃດ? ເພາະພວກເພິ່ນຮູ້ວ່າພະອົງແມ່ນອົງພະຜູ້ເປັນເຈົ້າ. ແລ້ວພະເຢຊູກໍເຂົ້າມາຈັບເອົາເຂົ້າຈີ່ ແລະ ປາຫວາຍໃຫ້ພວກເພິ່ນ. ນີ້ເປັນເທື່ອທີສາມທີ່ພະເຢຊູໄດ້ປາກົດແກ່ສາວົກ ຫຼັງຈາກທີ່ພະອົງຄືນມາຈາກຕາຍ. ພີ່ນ້ອງທີ່ຮັກ, ເມື່ອພະເຢຊູຟື້ນມາຈາກຕາຍນັ້ນ, ພະອົງກໍປາກົດແກ່ສາວົກຂອງພະອົງນັ້ນສາມເທື່ອ ກ່ອນຈະຖືກຮັບຂຶ້ນໄປຢູ່ໃນສະຫວັນກັບພະເຈົ້າ. ພີ່ນ້ອງທີ່ຮັກ, ໃນພະຄຳພີໄດ້ຂຽນໄວ້ ລູກາ ບົດທີ 24 ຂໍ້ທີ 49 ເຖິງ 53. 49 ຂຽນແບບນີ້, ບົດທີ 24 ຂໍ້ທີ 49 ເຖິງ 13 ຄື ແປດ ຖືກພະເຢຊູຮັບຂຶ້ນໄປສູ່ສະຫວັນ. ຂໍ້ທີ 24 ບົດທີ 24 ຂໍ້ທີ 49 ເຖິງ 53. ເມື່ອພະເຢຊູຖືກຮັບຂຶ້ນໄປສະຫວັນ, ພະເຢຊູກໍປາກົດແກ່ສາວົກຂອງພະອົງນັ້ນ ແລະ ໃຫ້ພະອົງໄດ້ສອນການສະເດັດມາຂອງພະວິນຍານບໍລິສຸດ ວ່າພະອົງຈະໃຊ້ຜູ້ໜຶ່ງລົງມາເໜືອເຈົ້າ, ນັ້ນຄືອົງພະວິນຍານບໍລິສຸດຈະສອນຄວາມຈິງທຸກຢ່າງໃນພະຄຳພີໃຫ້ເຮົາເຂົ້າໃຈ. ພີ່ນ້ອງທີ່ຮັກ, ລູກາ ບົດທີ 24 ຂໍ້ທີ 49 ເຖິງ 53. 19 ບອກວ່າ ຝ່າຍເຮົາຈະສົ່ງສິ່ງທີ່ພະບິດາເຈົ້າຂອງເຮົາໄດ້ສັນຍາໄວ້ວ່າມາເທິງພວກເຈົ້າ, ແຕ່ພວກເຈົ້າຈະຕ້ອງເຝົ້າລໍຢູ່ໃນນະຄອນຈົນກວ່າລິດເດດມາຈາກເບື້ອງເທິງລົງມາເທິງພວກເຈົ້າ. ພະເຢຊູປາກົດແກ່ເຂົາແລ້ວ ແລະ ສັ່ງສອນເຂົາ ຕັດເຖິງການສະເດັດມາຂອງພະວິນຍານບໍລິສຸດ ສະເດັດລົງມາເທິງເຂົາ ຄືລິດເດດຂອງພະວິນຍານບໍລິສຸດ. ຫຼັງຈາກນັ້ນ ພະເຢຊູກໍຖືກຮັບຂຶ້ນໄປ. ເມື່ອພະເຢຊູໄດ້ສອນ ໄດ້ເຕືອນເຂົາ ໃຫ້ເຂົາຕັ້ງໝັ້ນຄົງຢູ່ກັບພະເຈົ້າ, ເຖິງເຫດການໃດກໍໃຫ້ເຂົາ ຕັ້ງໝັ້ນຄົງຢູ່ກັບພະເຈົ້າ. ແລະ ພະເຢຊູກໍບອກວ່າ ພະວິນຍານທີ່ເຮົາຈະໃຊ້ມາໃນນາມຂອງເຮົານັ້ນ ຄືອົງພະວິນຍານບໍລິສຸດ ຈະລົງມາເໜືອທ່ານທັງຫຼາຍ ແລະ ຈະສອນຄວາມຈິງທັງມວນຢູ່ໃນຊີວິດຂອງທ່ານ. ຄຣິສຕຽນມີພະວິນຍານບໍລິສຸດຂອງພະເຈົ້າຢູ່ພາຍໃນຊີວິດຂອງເຮົາ. ຂໍ້ທີ 50 ບອກວ່າ ແລ້ວພະເຢຊູເຈົ້າກໍພາພວກເພິ່ນອອກຈາກນະຄອນໄປຍັງບ້ານນາຊາເຣັດ ແລະ ໃນທີ່ນັ້ນ ພະອົງຍົກມືຂຶ້ນອວຍພອນພວກເພິ່ນ. ຂະນະທີ່ຊົງອວຍພອນຢູ່ນັ້ນ ພະອົງກໍຈາກພວກເພິ່ນໄປ ແລະ ຖືກຮັບຂຶ້ນໄປສະຫວັນ. ສ່ວນພວກເພິ່ນເມື່ອໄດ້ກາບລົງນະມັດສະການພະອົງແລ້ວ ກໍກັບຄືນເມືອງເຢຣູຊາເລັມ ດ້ວຍຄວາມຊົມຊື່ນຍິນດີອັນໃຫຍ່. ພວກເພິ່ນໄດ້ສືບຕໍ່ຢູ່ໃນບໍລິເວນພະວິຫານທຸກວັນ ເພື່ອສັນລະເສີນ ແລະ ໂມທະນາຂອບພະຄຸນພະເຈົ້າ. ພີ່ນ້ອງທີ່ຮັກ, ເມື່ອພະເຢຊູຖືກຮັບຂຶ້ນໄປສູ່ສະຫວັນແລ້ວ, ພະອົງກໍໃຊ້ອີກຜູ້ໜຶ່ງລົງມາ ຄືພະວິນຍານບໍລິສຸດຂອງພະເຈົ້າ ລົງມາເໜືອເຂົາດ້ວຍລິດເດດຂອງພະວິນຍານບໍລິສຸດ ແລະ ຄຳສັ່ງ ແລະ ການທຳນວາຍນັ້ນ ມັນກໍເກີດຂຶ້ນຈິງ. ແລ້ວພະເຢຊູຈຶ່ງບອກວ່າ ເຈົ້າລໍນະ, ລໍຮັບຫຍັງ? ເຈົ້າຄືສາວົກລໍຮັບລິດເດດ ແລະ ໄຟ. ຢູ່ໃນພະຄຳພີກິດຈະການບົດທີ 1 ຂໍ້ 8 ບົດທີ 1 ຂໍ້ 8 ໄດ້ຂຽນໄວ້ແບບນີ້. ບົດທີ 1 ຂໍ້ 8 ໃນພະຄຳພີຄືເຈົ້າລໍຮັບ, ສາວົກລໍຮັບລິດເດດ ແລະ ໄຟພະວິນຍານ. ບົດທີ 1 ຂໍ້ 8 ແຕ່ເຈົ້າທັງຫຼາຍຈະຮັບພະລາຊະທານລິດເດດ ເມື່ອພະວິນຍານບໍລິສຸດສະເດັດລົງມາເທິງພວກເຈົ້າ ແລະ ພວກເຈົ້າຈະເປັນພະຍານໃຫ້ແກ່ເຮົາໃນນະຄອນເຢຣູຊາເລັມ ຕະຫຼອດທົ່ວແຂວງຢູດາກັບແຂວງສາມາເຣຍ ຈົນເຖິງທີ່ສຸດປາຍແຜ່ນດິນໂລກ. ນີ້ຄື ຫຼັງຈາກນັ້ນ, ຫຼັງຈາກກ່າວເຊັ່ນນີ້ແລ້ວ, ພະເຢຊູກໍຖືກຮັບຂຶ້ນໄປສູ່ສະຫວັນຕໍ່ໜ້າພວກເພິ່ນ ຈົນເຖິງ ຈົນມີມາບັງບັບພະອົງໄວ້ຈາກສາຍຕາຂອງພວກເພິ່ນ. ຂອບຄຸນພະເຈົ້າ ເຫັນບໍ່? ພະເຢຊູຖືກຫຍັງ? ເມື່ອພະເຢຊູສອນແລ້ວ, ລໍຮັບລິດເດດ, ລໍຮັບໄຟ, ລໍຮັບພະວິນຍານບໍລິສຸດ ແລະ ພະວິນຍານບໍລິສຸດສະເດັດລົງມາເທິງເທີນັ້ນ ໃນມີຫຍັງພີ່ນ້ອງ? ເປັນເໝືອນແປວໄຟ. ແນວຄຣິສຕຽນຕ້ອງກ່າວເຖິງໄຟພະວິນຍານບໍລິສຸດ. ໃນພະຄຳພີໄດ້ຂຽນໄວ້ ໃນພະຄຳພີຂຽນໄວ້ ກິດຈະການບົດທີ 2 ຂໍ້ 1 ເຖິງ 4 ວ່າ ເມື່ອເຖິງເທດສະການມັດສະຄອດ ບັນດາພີ່ນ້ອງທີ່ເຊື່ອທັງໝົດໃນທີ່ນັ້ນ ກໍເຕົ້າໂຮມກັນຢູ່ບ່ອນດຽວ. ໃນທັນໃດນັ້ນກໍມີສຽງຟ້າຮ້ອງ, ກໍມີສຽງໜຶ່ງດັງມາຈາກຟ້າ ເໝືອນສຽງພາຍຸກ້າດັງກ້ອງສະໜັ່ນ ທົ່ວເຮືອນຂອງພວກເພິ່ນນັ່ງຢູ່ນັ້ນ. ມີລີ້ນເປັນຮູບສັນຖານ ເປັນຮູບເໝືອນແປວໄຟ ໄດ້ປາກົດໃຫ້ພວກເພິ່ນເຫັນ ແລະ ລີ້ນນັ້ນກໍແຕກກະຈາຍອອກໄປຢູ່ເທິງພວກເພິ່ນທຸກຄົນຜູ້ລະລີ້ນ. ທຸກຄົນຢູ່ທີ່ນັ້ນກໍເຕັມໄປດ້ວຍພະວິນຍານບໍລິສຸດ ແລະ ເລີ່ມຕົ້ນເວົ້າພາສາຕ່າງໆ ຕາມພະວິນຍານຊົງໂປດໃຫ້ພວກເພິ່ນເວົ້ານັ້ນ. ພີ່ນ້ອງທີ່ຮັກ, ໃນທີ່ສຸດສາວົກກໍລໍຮັບຈົນເຖິງ 40 ວັນ, ຮັບລິດເດດ ມັດສະການ. ກ່ອນເຂົາຊິຮັບລິດເດດ ຮັບຂອງລາປະທານຈາກພະເຈົ້າ, ເຂົາຢູ່ໃນພະວິຫານ ເຂົາຫຍັງ? ເຂົາມັດສະການພະເຈົ້າ, ສັນລະເສີນພະເຈົ້າ, ອະທິຖານຕໍ່ພະເຈົ້າ. ແລ້ວເມື່ອອະທິຖານເຕັມທີ່ແລ້ວ, ລິດເທດສະການມັດສະຄອດເກີດ ນັ້ນຄືເຂົາກໍເຕັມລົ້ນດ້ວຍລິດເດດຂອງພະວິນຍານບໍລິສຸດ. ເປໂຕ ເປົາໂລ ກ້າຢືນເທດສະໜາຢູ່ທ່າມຄົນໃນພວກນັ້ນວ່າ ເຂົາບໍ່ໄດ້ເມົາເຫຼົ້າອົງຸ່ນ ແຕ່ເຂົາເມົາພະວິນຍານບໍລິສຸດ. ຄົນເຄີຍທີ່ຂີ້ຂາດຕາຂາຍ ຕາຂາວ, ຄົນເຄີຍປະຕິເສດພະເຢຊູສາມຄັ້ງກ່ອນໄກ່ຂັນ, ເຂົາກັບຄືນມາຮັບໃຊ້ພະເຈົ້າ. ເຫດການນີ້ ການບັງເກີດຂຶ້ນຢູ່ໃນພະຄຳພີຂອງພະເຈົ້າ ເປັນຄວາມຈິງໃນການບັງເກີດຂອງພະເຢຊູ ວ່າພະເຢຊູເປັນຜູ້ໃດ ແລະ ເປັນຜູ້ທີ່ໄຖ່ມະນຸດອອກຈາກຄວາມບາບ ແລະ ໃຫ້ກິດຈະການ ໃຫ້ພີ່ນ້ອງ ຄຣິສຕຽນໄດ້ທຳພາລະກິດຂອງພະອົງ ຄືປະກາດຂ່າວປະເສີດ. ນີ້ຄືຈຸດໜຶ່ງທີ່ເຮົາປະກາດຂ່າວປະເສີດຂອງພະເຈົ້າ ຕ້ອງເວົ້າເລື່ອງການບັງເກີດຂອງພະເຢຊູຄຣິດ ເພື່ອຈະໄຖ່ມະນຸດອອກຈາກຄວາມບາບ. ພະເຢຊູເປັນພະເຈົ້າ 100% ແລະ ເປັນມະນຸດ 100%. ພີ່ນ້ອງທີ່ຮັກ, ເມື່ອເຮົາມີໄຟຂອງພະວິນຍານບໍລິສຸດຢູ່ໃນຊີວິດເຮົາ, ຂັບຜີ ຮັກສາໂລກ ທຳໝາຍສຳຄັນ, ພະເຈົ້າກໍປະທານໃຫ້ແກ່ເຮົາທຸກຄົນດ້ວຍຄວາມເຊື່ອ. ຖ້າເຮົາເຊື່ອວ່າພະເຢຊູເປັນພະເຈົ້າ, ເຮົາໄດ້ຮັບການກຽມທີ່ມາຈາກພະເຈົ້າ. ພະເຢຊູລົງມາໂລກນີ້ມາຈາກເຊື້ອສາຍຂອງຊົນຊາດຂອງພະເຈົ້ານັ້ນເອງ, ມາຈາກແຕ່ເຊື້ອສາຍຂອງດາວິດຈົນຮອດອາດາມ ແລະ ເອວາ. ພີ່ນ້ອງທີ່ຮັກ, ຂອບຄຸນພະເຈົ້າ. ໃນມື້ນີ້ຂ້ານ້ອຍຊິມາແບ່ງປັນເລື່ອງເຊື້ອສາຍທີ່ຢູ່ໃນໂລກນີ້ຂອງພະເຢຊູນັ້ນ. ພະເຢຊູເກີດມາຈາກເຊື້ອສາຍຂອງໃຜ ແລະ ມາຈາກພໍ່ແມ່ຂອງຜູ້ໃດ ແລະ ມາເຖິງພະເຢຊູຮອດໃສ? ນີ້ຄືສິ່ງໜຶ່ງທີ່ເວົ້າເຖິງລັກສະນະເຊື້ອສາຍຂອງພະເຢຊູເທົ່ານັ້ນ. ຂອບຄຸນພະເຈົ້າ. ແລະ ເຮົາຈະຮູ້ດ້ວຍ ພະເຢຊູບໍ່ໄດ້ເກີດຈາກເນື້ອກ້າມຂອງມະນຸດ, ແຕ່ພະເຢຊູເກີດຈາກລິດເດດຂອງພະວິນຍານບໍລິສຸດ. ແຕ່ພະເຢຊູໄດ້ ນາງມາຣີໄດ້ອຸ້ມທ້ອງພະເຢຊູ 9 ເດືອນນັ້ນ ດ້ວຍລິດເດດຂອງພະວິນຍານບໍລິສຸດ. ນີ້ຄືສິ່ງໜຶ່ງທີ່ເຮົາຈະເຂົ້າໃຈໃນເລື່ອງການປະກາດຂ່າວປະເສີດ, ໃນເລື່ອງທີ່ໄປທີ່ມາວ່າພະເຢຊູເປັນຜູ້ໃດ, ແລະ ເຮົາຈະບໍ່ເອະໃຈອີກ. ພະເຢຊູເປັນພະເຈົ້າຜູ້ສ້າງໂລກ ແລະ ຈັກກະວານ, ແລະ ຊື່ຂອງພະອົງມີພະເຢຊູພະຄຣິດ, ພະເມສານ້ອຍ, ພະເມຊີອານັ້ນເອງ ທີ່ມະນຸດຮູ້ຈັກ. ຫຼາຍໆຄົນຮູ້ຈັກພະເມສານ້ອຍ, ຫຼາຍໆຄົນຮູ້ຈັກພະເມຊີອາ. ນັ້ນ ສິ່ງນີ້ລະຄືຊື່ວ່າພະເຢຊູຄຣິດ ຜູ້ເປັນອົງພະຜູ້ເປັນເຈົ້າຂອງເຮົາ. ຂໍພະເຈົ້າອວຍພອນພີ່ນ້ອງທຸກຄົນ, ພະເຈົ້າອວຍພອນ.